ມື້ນີ້ບ່າວຕຸກພາມາຫາໃຜນໍນີ້ເນາະ. ໜ້າຈະຫຼາຍຟ້າຫຼາຍປີເດ້ເຮືອນນີ້ນະ. ສະບາຍດີ. ໄກໄປໄກມາກະແຕ່ດົນແລ້ວບໍ່ໄດ້ມາສຳພາດເພິ່ນຕັ້ງແຕ່ ໂອ້ ບໍ່ຈື່ເນາະ ຫຸ່ນດີຂຶ້ນເນາະດຽວນີ້ເນາະ. ຫວາຍ ອອກແບບເອງເລີຍ ເຮັດເຮືອນເຮັດຊານນີ້ເນາະ. ບັນຍາກາດໝູ່ບ້ານເພິ່ນ ບັນຍາກາດຄ່ອຍຄ່ຳລົງແລງພີ່ນ້ອງເນາະ. ເປັນເຮືອນໝູ່ບ້ານຊົນເຜົ່າບຣູເນາະ ພາສາໄທເອີ້ນວ່າຄວາຍເຜືອກ ພາສາບ້ານເຮົາເອີ້ນວ່າຄວາຍດອນ. ອັນນີ້ເລີ່ມມີຝົນໂປຍປາຍລົງມາແລ້ວນີ້. ໂອ້ ຮູ້ບໍ່ ມື້ນີ້ບ່າວຕຸກພາມາຫາໃຜນໍນີ້ເນາະ. ຈື່ໄດ້ຢູ່ບໍ່ FC ທຸກທ່ານນີ້ເນາະ? ບໍ່ຈື່ ງາມກວ່າເກົ່າ ງາມກວ່າເກົ່າເນາະ. ແມ່ນບໍ່ ບໍ່ແມ່ນມີນ້ອງອີກແລ້ວບໍ່? ບໍ່ ບໍ່ ບໍ່. ໂອ້ ສ້າງຄອບສ້າງຄົວລະຕຸ້ຍດີພີມັນມື້ນີ້ເນາະ. ໂອ້ ລ້ຽງດີເນາະ. ເອີ ງາມຂຶ້ນກວ່າເກົ່າເນາະ. ປິ່ນໜ້າມາພີ້ແມ່ ຈະປິ່ນຂ້າງໃສ່ກັນບັດນີ້. ລູກຊາຍບໍ່? ລູກຊາຍໄດ໋ ເພິ່ນໄດ້ປີປາຍແລ້ວບໍ່ນີ້? 22 ປີ 5 ເດືອນແລ້ວ. ອ້າວ ມື້ນີ້ໄດ້ມີໂອກາດເດີນທາງມາແວະເຮືອນຫ້າສາວ ຫ້າສາວກໍເຫຼືອແຕ່ຈັກສາວດຽວນີ້? ດຽວນີ້ ສາມສາວບໍ່? ສາມເນາະ ເອົາແລ້ວສອງເນາະ. ສາມກໍເຫຼືອສອງ. ມາຫຳ ປິດເພງລົງແດ່ ຢ່າເລັ່ງຂຶ້ນຫຼາຍບາດ. ເອີ ເຫຼືອສາມສາວເນາະ. ໄປຮຽນມາແລ້ວບໍ່ຜູ້ໜຶ່ງນະ? ໃຜ? ນາງຫຍັງເກາະໄປຮຽນນະ? ປ້ານ້ອຍ. ເອີ ບໍ່ ຜູ້ໄປທ່າແຂກນັ້ນ. ສາວບຸດອະ? ເອີ ມາແລ້ວ ມາແລ້ວ ບໍ່ສະບາຍ ໄປປູກມັນ. ໂອ້ ໄປປູກມັນແລ້ວ. ຢາກກິນລະແອະລູກ. ບໍ່ສະບາຍແລ້ວ. ມາຮຽນຈົບແລ້ວບໍ່? ບໍ່ໄດ້ຈົບຊ້ຳຕັດຫຍິບນະ. ຍັງ ໄປຮຽນຕັດຫຍິບ 2 ປີນີ້ 3 ປີພຸ້ນຈຶ່ງຈົບເນາະ. ໂອ້ ຍັງຊິໄປຕໍ່ຢູ່ບໍ່? ຈັກ ລາວບໍ່ສະບາຍ ລາວມາເລີຍ. ເອີ ມາເລີຍເນາະ. ບໍ່ສະບາຍເນາະ. ບໍ່ສະບາຍ. ປ້ານ້ອຍໄປໃສ? ປ້ານ້ອຍເດ້? ປ້ານ້ອຍກໍໄປພ້ອມກັນຫັ້ນ. ເອີ ໄປສວນໂຕໃດນະ? ສວນບ່ອນເກົ່າຫັ້ນນະ. ເອີ ສວນເກົ່ານັ້ນ. ໄປ ໄປຫັ້ນບໍ່? ໄປກົ້ນມັນບໍ່? ໄປປູກ. ໂອ້ ໄປປູກ ກົ້ນລຽບຮ້ອຍແລ້ວ. ແລ້ວລະ. ໄດ້ຫຼາຍບໍ່? ໄດ້ໜ້ອຍ ປີນີ້ບໍ່ຫຼາຍ. ໄດ້ເທົ່າໃດປີນີ້? ຈັກແລ້ວນຳເຂົາຜູ້ເຖົ້າ ຂ້ອຍບໍ່ໄດ້ໄປ. ໄດ້ບໍ່ ຮອດບໍ່ 70 80? 100 ສ່ຳນັ້ນ. ເຫັນ ສ່ຳນັ້ນໄດ໋. ບໍ່ມີຄົນເຮັດປີນີ້ 70 80 ລ້ານເດ້. ສາວບຸດກໍຫາກະມາ ສາວນ້ອງກໍເລີຍເຮັດຜູ້ດຽວລະເດ້. ໂອ້ ເຮັດຕ່າງຫາກເລີຍ ຫາເງິນຜູ້ດຽວເລີຍ. ສາວນ້ອງມາໄດ້. ໂອ້ ແຍກຜູ້ດຽວ ເຮັດຜູ້ດຽວເລີຍ. ດຽວນີ້ກຳລັງປູກຜູ້ດຽວ ກຳລັງປູກດຽວນີ້. ໂອ້ ແຍກແລ້ວດຽວນີ້ເນາະ. ເຮັດຜູ້ດຽວ ຂ້ອຍຈະໄດ້ເງິນແຕ່ງຜົວບໍ່? ແຕ່ງຜົວເພິ່ນບໍ່ຈັກ ສາວໂສດບໍ່? ສາວໂສດເດ້. ນ້ອງລາວຍັງໂສດ. ສາວນ້ອມ ສາວປ້ານ້ອຍເນາະ. ສາວປ້ານ້ອຍ ປ້ານ້ອຍກໍຍັງໂສດຢູ່ຕິ ປ້ານ້ອຍກະ ໂສດ. ເອີ ດຽວນີ້ແຮງແຕ່ເພີ່ມແມ່ຂອງໄທອີກ. ສ້າງຄອບຄົວ ບໍ່? ໂສດອີກ. ຜູ້ໃດ ແມ່ໃຜ? ເອື້ອຍສາວບຸດດາ ຜູ້ເອົາຜົວຢູ່. ນາງຫຍັງເກາະ? ນາງພຸດ. ເອີ ນາງພຸດນີ້ປະຜົວແລ້ວ. ປະບໍ່ ຫຼືວ່າຜົວປະ? ປະຜົວ. ອັນດຽວກັນແຫຼະ. ອັນດຽວກັນນັ້ນແຫຼະ. ເຮັດແນວໃດຄືວ່າປະແຫຼະ? ຂໍອະນຸຍາດທີ່ຖາມ. ບໍ່ເຂົ້າໃຈກັນ. ບັນຫາຄອບຄົວເນາະ. ເອີ ຢູ່ບໍ່ໄດ້ລະປະ. ປັບຄວາມເຂົ້າໃຈກັນບໍ່ໄດ້ແລ້ວກະ ແຍກທາງ. ຂຶ້ນເຮືອນແລ້ວລູກ ມາພີ້ລະ. ເອົ້າ ໄດ້ມີຜູ້ມາເຮັດວຽກຊ່ວຍຢູ່ເຮືອນອີກບັດນີ້ເນາະ ເພີ່ມຂຶ້ນອີກຜູ້ໜຶ່ງ. ໂອ້ ລາວມາຢູ່ເຮືອນນີ້ແຫຼະບັດນີ້ເນາະ. ດົນແລ້ວບໍ່? ປະດົນແລ້ວບໍ່? 2 ເດືອນ. ໂອ້ 2 ເດືອນແລ້ວ. ໂອ້ ເນາະ ນີ້ແຫຼະພີ່ນ້ອງເອີຍ ຊົນເຜົ່າບຣູເນາະ ເອົາກັນແຕ່ນ້ອຍເນາະ ບໍ່ມີຄວາມອົດທົນຕໍ່ກັນ ແລ້ວກະ ຄືກັນນັ້ນແຫຼະເນາະ ຖືວ່າປະເນາະ ມັນເປັນໄປບໍ່ໄດ້ ແລ້ວກະແຍກຢູ່ໄວ້. ບຸນວາສະໜາ ບຸນວາສະໜາ ພີ່ນ້ອງເອີຍ. ຍັງບໍ່ແມ່ນຄູ່ຄອງກັນແທ້. ຍັງບໍ່ແມ່ນຄູ່ສ້າງຄູ່ສາເນາະ. ຍັງບໍ່ແມ່ນຄູ່ສ້າງຄູ່ສາ ຫຼືເປັນຄູ່ເວນຄູ່ກຳ. ຄູ່ເວນຄູ່ກຳ ຫາກັນກ່ອນ ຄູ່ເວນຄູ່ກຳ. ເອີ ບັດຜົວເຈົ້າເດ້ຊະ? ລາວໄປວຽກ. ໂອ້ ໄປວຽກແລ້ວ. ເຈົ້າລະຢູ່ເຮືອນເນາະ. ຢູ່ເຮືອນເນາະ. ໄປຂັບລົດບໍ່? ເອີ ຂັບລົດຄືເກົ່າ ບໍ່ເຫຼັກນີ້ແຫຼະ. ໂອ້ ຂັບລົດບໍ່ເຫຼັກກໍໄຄແດ່. ເດືອນໜຶ່ງມາເທື່ອໜຶ່ງບໍ່ ຫຼືວ່າມາທຸກມື້? ມາຄູ່ແລງ. ໂອ້ ທ່ຽວເອົາ ມັນໃກ້ໆນີ້. ເອີ ຕອນແລງລະອອກມາ. ພັກເວະແລ້ວ. ອ້າວ ມາແລ້ວ ພໍ່ໄດ້ນີ້ ພໍ່ເພິ່ນໄດ້ນີ້ເດ້. ບ້ານສວນ ມາແຕ່ໃສນີ້? ເອີ ຢູ່ບ້ານຊານີ້ ບໍ່ແມ່ນໄປໄຮ່ພຸ້ນ. ມາແລ້ວ. ເອີ ມາແລ້ວ. ລູກສາວໄປໃສໝົດ? ລູກສາວໄປໄຮ່. ໂອ້ ຍັງບໍ່ມາເນາະ. ຄ່ຳມາແລ້ວ ລູກສາວມາເນາະ. ເອີ ສະອອນບ່ອນຫຼິ້ນເຈົ້ານີ້ ຄັກເນາະ. ພຸ້ນ ໄມ້ເປືອຍ ໄມ້ສັງຄັກ ອັນນີ້ກໍຄັກເນາະ. ໄປເຮັດງາມໆນີ້ ໂອ້ ຄັກເລີຍເດ້ນີ້ນະ. ໄມ້ໄປສັງອັນນີ້? ໄມ້ຕາເສືອ. ໄມ້ ຮະ? ໄມ້ຕາເສືອ. ໄມ້ຕາເສືອ. ເອົາແຫຼະ ໄມ້ຕາເສືອ ໄມ້ຕາເສືອ. ເຮັດເຮືອນກໍເປັນບໍ່ ໄມ້ຕາເສືອນີ້? ເປັນເຮັດທານ. ອັນນັ້ນກໍແມ່ນບໍ່? ນັ້ນກໍແມ່ນບໍ່? ແມ່ນ. ອັນນັ້ນກໍຕາເສືອຄືກັນ. ໂອ້ ຄັກເນາະ. ໂອ້ ບໍ່ລິນເພິ່ນລະອຽດພີ່ນ້ອງເອີຍ. ອັນນັ້ນກໍແມ່ນບໍ່ເຮືອນ? ຈົບງາມ. ອັນນັ້ນເຮືອນນາງຫຼ້າ. ນາງຫຼ້າລູກເຂີຍມັນຊູແຕ່ເກົ່າ. ໂອ້ ດຽວນີ້ປະແລ້ວ ເມືອແລ້ວ. ຫາກໍເມືອວານ. ປະແລ້ວເຮືອນຫຼັງນີ້ເນາະ ກາຍເປັນເຮືອນຄົວແລ້ວບັດນີ້ເນາະ. ເມືອແຕ່ປີກາຍນີ້ນະ. ມາຢູ່ເຮືອນຜົວ. ອັນນັ້ນໄດ້ສ້າງເຮືອນໄປອີກ ອັນນັ້ນກຳລັງຊິຕັ້ງໃໝ່ນັ້ນ. ເຮືອນເຂົານັ້ນ. ໂອ້ ເຮືອນເຂົານັ້ນ. ຕອນລູກເຂີຍໄປສູ້ ສູ້ແລ້ວຢູ່ນີ້ເນາະ. ເຮືອນຫຼັງນີ້. ໂອ້ຍ ໄມ້ອີສັງອັນນີ້? ຄືກັນ ໄມ້ຕົວນີ້ ໄມ້ຕາເສືອນີ້ແຫຼະ. ເສົາ. ໂອ້ຍ ເຮັດໄດ້ປະຕາກແດດນີ້. ຕາກຝົນຕາກຫຍັງມັນກໍ ຕາກຝົນຕາກແດດແລ້ວມັນຢາກຄົດແລ້ວເດ້ບັດນີ້ໄດ໋ ບໍ່ຢາກຊື້ຄືເກົ່າ. ປະແລ້ວ ບໍ່ເອົາແລ້ວນີ້. ໂອ້ ຊອຍເຮັດໄມ້ເສັ້ນນີ້ ຕັ້ງແລ້ວມັນເຮືອນລູກຊາຍຕັ້ງພະເນາະ. ມັນເຫັນມັນຂີ້ຮ້າຍແລ້ວບໍ່ເອົາແລ້ວໄມ້ນີ້. ໂດຍໄມ້ອີກ ປະເອົາໄມ້ອີກ. ໂອ້ ຄັກເນາະ. ອັນນີ້ໄປເຮັດເສົາຖຽງຕົວນີ້ເນາະ. ເຮັດໄມ້ເສັ້ນກໍຄັກຢູ່ ຍັງໄດ້ຢູ່. ເຮັດໄມ້ເສັ້ນກໍຄັກເດ້ນີ້ ປາດ ເຮັດເປັນເສັ້ນເປັນເສັ້ນນີ້ກໍຄັກຢູ່ເດ້. ໄມ້ຕາເສືອ ແວະມາຢ້ຽມຢາມ. ອັນນັ້ນກໍແມ່ນບໍ່ ໄມ້ຕາເສືອບໍ່ ນັ້ນກໍໄດ້? ໄມ້ຫາດ. ໄມ້ຫາດ. ໂອ້ ກົກຫາດນັ້ນເນາະ. ໂອ້ ຄັກເນາະພໍ່ເຖົ້າເນາະ. ໂອ້ ນີ້ ອັນນີ້ເປັນໄມ້ຫາດ. ໂອ້ ແຖວນີ້ອຸດົມສົມບູນເນາະ ໄມ້ຕອກຄອກຕາ ບໍ່ອຶດບໍ່ຢາກ. ໂອ້ ກົກໄມ້ຫາດພີ່ນ້ອງນີ້ ເສົາຄັກອີ່ຫຼີ. ອັນນີ້ເຮືອນ ມາແວະເຮືອນຫ້າສາວ ເຫຼືອແຕ່ສາມສາວເດ້ພີ່ນ້ອງເອີຍ. ສ້າງຄອບຄົວລະສອງ ແຕ່ວ່າຮ້າງມາເຮືອນອີກໜຶ່ງກໍເປັນສີ່ລະ ເປັນສີ່ສາວຄືເກົ່າ. ດຽວຈັກໜ້ອຍຈະພາທ່ານຜູ້ຊົມເລາະເບິ່ງບັນຍາກາດໝູ່ບ້ານນາສະລອນພີ່ນ້ອງນີ້ ເມືອງບົວລະພາ ແຂວງຄຳມ່ວນພີ່ນ້ອງ. ກາບທັກທາຍສະບາຍດີ ບັນຍາກາດຍາມແລງທ່ານຜູ້ຊົມ. ເລີຍມາຈາກບ້ານມຸກ ຕອນນີ້ບັນທຶກຢູ່ທີ່ບ້ານນາສະລອນ ເມືອງບົວລະພາ ແຂວງຄຳມ່ວນ. ເຊິ່ງໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າບຣູພີ່ນ້ອງເນາະ ເປັນໝູ່ບ້ານທີ່ຢູ່ຕາມສາຍທາງນີ້ແຫຼະເນາະ ຂຶ້ນກັບເມືອງບົວລະພາພີ່ນ້ອງ. ມາຈະພາທ່ານຜູ້ຊົມມາແວະເບິ່ງບັນຍາກາດໝູ່ບ້ານນີ້ພີ່ນ້ອງ. ອັນນີ້ຄືໝູ່ບ້ານເພິ່ນ ນີ້ຄືເສັ້ນທາງທີ່ເຮົາເດີນທາງມາກັບທີມງານເລີຍ ແວະເຂົ້າໄປຫານ້ອງສາວເພິ່ນເນາະ ກໍຄືນ້ອງສອງພີ່ນ້ອງເນາະ. ຕອນນີ້ກໍຊິພາທ່ານຜູ້ຊົມເລາະເບິ່ງບັນຍາກາດວິຖີຊີວິດຄວາມປ່ຽນແປງຂອງໝູ່ບ້ານໃນຊົນນະບົດພີ່ນ້ອງ. ນີ້ ອັນນີ້ຄືໄມ້ຟືນຂອງເພິ່ນທີ່ເພິ່ນໄປຖາງໄຮ່ເນາະ ຖາງໄຮ່ຖາງສວນ ແລ້ວກໍໄດ້ເອົາຟືນນີ້ ຫຼືວ່າເອົາໄມ້ຈາກການຖາງປ່ານັ້ນ ເອົາມາເປັນຟືນໄວ້ດັງພີ່ນ້ອງເນາະ. ເຮືອນຂອງເພິ່ນໃນເຂດນີ້ກໍຖືວ່າຊົນເຜົ່າບຣູກໍຂຶ້ນກັບຄອບຄົວ ຂຶ້ນກັບໝູ່ບ້ານພີ່ນ້ອງ. ນີ້ ເຂົາເຈົ້າກໍຈະເຮັດເຮືອນຫຼັງໃຫຍ່ຫຼັງງາມຄືກັນເດ້. ນີ້ ແລ້ວກໍຈະເປັນເຮືອນມຸງໄມ້ພີ່ນ້ອງເນາະ. ໃນສະໄໝແຕ່ກ່ອນເຂົາເຈົ້າກໍມີຫົວຄິດປະດິດສ້າງ ເຂົາເຈົ້າພາກັນມຸງໄມ້ ກໍເປັນໄມ້ເປືອຍເນາະ ໄມ້ເປືອຍ ໄມ້ແດງ ອີງຕາມໄມ້ພີ່ນ້ອງ. ນີ້ເປັນເຮືອນຫຼັງໄມ້ແບບນີ້ ເປັນ ໜ້າຈະຫຼາຍຟ້າຫຼາຍປີເດ້ເຮືອນນີ້ນະ. ສະບາຍດີ. ໂອ້ ກຳລັງເຮັດຫຍັງນັ້ນ? ກຳລັງສານມວຍ. ໂອ້ ບໍ່ໄດ້ເຫັນຫຼາຍປີເລີຍ ໄດ້ເຮືອນງາມເດ້ມື້ນີ້ເນາະ. ເຫັນແລ້ວບໍ່? ບ້ານຫຍັງ? ຮະ? ບ້ານນາເຂດກະຕູກພຸ້ນ. ໂອ້ ເຫັນມື້ຄືນນີ້ ບ້ານສວນ. ບ້ານສວນ. ແຂງແຮງ. ເຫັນແລ້ວມື້ຄືນນີ້. ເຫັນແລ້ວເນາະ. ເຫັນແລ້ວ ຮຽບຮ້ອຍແລ້ວ. ຮຽບຮ້ອຍ. ເຫັນຫົວໜ້າແສງມື້ຄືນນີ້. ບໍ່ ເຫັນຫົວໜ້າພ້ອມເນາະ. ແມ່ນໆ. ນີ້ພີ່ນ້ອງ ເພິ່ນກຳລັງສານກະຕຽວມວຍ. ຢ່າເຊັນ ທັບຕົວເກົ່າ. ເອົາສານແມ່ ມັນຈະຄືນະ. ໃຜຊິໄປຢ່າເວີຍ ຍັງເຫັນຕົ້ນສານນີ້ເດ້. ຍັງເປັນນາຍບ້ານຄືເກົ່າບໍ່? ແມ່ນ. ໂອ້ ນີ້ພີ່ນ້ອງ ນາຍບ້ານບ້ານນາສະລອນນີ້ພີ່ນ້ອງ. ໄກໄປໄກມາກະແຕ່ດົນແລ້ວ ບໍ່ໄດ້ມາສຳພາດເພິ່ນ ຕັ້ງແຕ່ສະໄໝເອົາມາຊ່ວຍເຫຼືອພໍ່ເຖົ້າແມ່ເຖົ້າຢູ່ທາງເທິງນັ້ນ. ເພິ່ນກໍຍັງຢູ່ຢູ່ບໍ່? ຢູ່ດີມີແຮງຢູ່ບໍ່? ເສຍຊີວິດແລ້ວ. ເສຍແລ້ວ? ຍັງແຕ່ຕາບອດເທົ່ານັ້ນ. ໂອ້ ຜູ້ ຕາບອດ ຜູ້ຜົວນັ້ນເສຍແລ້ວ? ເສຍແລ້ວ. ໂອ້ ຜູ້ຕາດີບໍ່ເສຍ? ແມ່ນ. ຍັງແຕ່ຜູ້ຕາບອດບັດນີ້? ແມ່ນ. ເອົາແລ້ວ ຍັງແຕ່ຜູ້ຕາບອດ. ອ້າວ ຂໍສະແດງຄວາມເສຍໃຈນຳ. ບັດນີ້ໃຜຈະເບິ່ງເພິ່ນບັດນີ້? ຫຼານຊາຍ. ຫຼານໄປຢູ່ນຳບໍ່? ແມ່ນ. ໂອ້ ພີ່ນ້ອງ ອັນນີ້ຄືວິຖີຊີວິດຂອງເພິ່ນເນາະ. ລາງວັນວ່າງໆ ບໍ່ໄດ້ໄປໄຮ່ ບໍ່ໄດ້ໄປສວນ ບໍ່ໄດ້ເຮັດສວນໝາກສວນມັນ ກໍເລີຍສານກະຕຽວ. ໂອ້ ຄັກເນາະ ມີຄວາມສາມາດຫຼາຍເນາະໃນບ້ານນີ້ເນາະ. ສານກະຕ່າກະຫຍັງກະມວຍກະເປັນ ພີ່ນ້ອງເອີຍ. ອ້າວ ໄປກ່ອນເດີ. ເຈົ້າ ເຈົ້າ. ເລາະເບິ່ງ ເຈົ້າ ໝູ່ບ້ານກ່ອນ. ໂອ້ ຄັກໆໆ ບ້ານນີ້ພີ່ນ້ອງ ຫຼາຍຟ້າຫຼາຍປີແລ້ວກະມີຄວາມປ່ຽນແປງພັດທະນາດີຂຶ້ນເດ້ພີ່ນ້ອງເອີຍ. ໂອ້ ເຮືອນແຕ່ລະຫຼັງເນາະ ໂອ້ ມີທ້ອງໄຮ່ທ້ອງນາເນາະ. ອັນນີ້ກໍເຮືອນເຈົ້າເນາະແມ່ນບໍ່? ໂອ້ ດີໆໆໆ ຊົມເຊີຍ ຍັງຮັກສາໄວ້ຄືເກົ່າພີ່ນ້ອງນີ້. ເຮືອນໄມ້ແປ້ນບູຮານນີ້. ແຕ່ລຸ້ນພໍ່ລຸ້ນແມ່ເຮົາ ລຸ້ນປູ່ສັງກະສາ ຍ່າສັງກະສີນີ້ແຫຼະພີ່ນ້ອງ. ເຂົາເຈົ້າບໍ່ມີກະເບື້ອງນີ້ເນາະ ບໍ່ມີ ເຂົາເອີ້ນວ່າສັງກະສີເນາະ ມຸງເຮືອນເນາະ. ເລີ່ມຕົ້ນກັບເຂົາເຈົ້ານີ້ແຫຼະເນາະ ໄປຄົ້ນຄິດວິທີການເຮັດແນວໃດຈະມີແນວມາມຸງເນາະ. ບາງຄົນກໍເອົາໃບຕອງເຄາະ ບາງຄົນກໍມຸງຫຍ້າເນາະ ບາງຄົນກໍນີ້ແຫຼະພີ່ນ້ອງ ເອົາໄມ້ແປ້ນເນາະ ບໍ່ວ່າຈະເປັນໄມ້ແດງ ໄມ້ເປືອຍ ອີງຕາມຫົວຄິດປະດິດສ້າງທີ່ເຮົາຫາເງິນຫາຄຳໄດ້ນັ້ນ ແລ້ວກໍມາເຮັດມາສ້າງ ມາມຸງເຮືອນມຸງຊານພີ່ນ້ອງ. ນີ້ຖືວ່າກໍຢາກຄ້າຍໆກັນກັບຊົນເຜົ່າຜູ້ໄທເນາະ ໝູ່ບ້ານເພິ່ນກໍຄ້າຍໆກັນ. ນີ້ມີເຮືອນຫຼັງໃຫຍ່ ເຮືອນຫຼັງງາມ ນີ້ມີເລົ້າເຂົ້າເນາະ. ທໍ່ແຕ່ວ່າເລົ້າເຂົ້ານີ້ຈະປຸກຕິດໆກັບເຮືອນເລີຍເດ້ເນາະ. ຊົນເຜົ່າຜູ້ໄທນີ້ເຂົາເຈົ້າຈະບໍ່ປຸກຢູ່ທາງຂ້າງ ຢູ່ຫຍັງຕ່າງໆນີ້. ມີນ້ຳອີກ ມີນ້ຳສ້າງ ນ້ຳຫຍັງອີກ. ໂອ້ ຄັກເນາະ. ເຮັດຫຍັງ ກຳລັງໜຶ້ງເຂົ້າບໍ່? ກໍດຽວກຳລັງໜຶ້ງເຂົ້າເນາະ. ຢູ່ຜູ້ດຽວບໍ່? ຢູ່ກັບເມຍເນາະ. ໂອ້ ນີ້ພີ່ນ້ອງ ມາແຕ່ໄຮ່ແຕ່ສວນແລ້ວພີ່ນ້ອງ ກຳລັງ ສົງໄສເມຍກຳລັງດັງໄຟໜຶ້ງເຂົ້າ. ໝູ່ບ້ານເພິ່ນນີ້ກວ້າງພີ່ນ້ອງເນາະ. ໂອ້ ອັນນັ້ນຄືພູພີ່ນ້ອງເນາະ ທີ່ມີໄຮ່ມີສວນແຖວນັ້ນ ໄຮ່ສວນເຕັມເລີຍແຫຼະພີ່ນ້ອງ. ອັນນີ້ຄືບ້ານນາສະລອນພີ່ນ້ອງເນາະ. ນີ້ບ້ານນາສະລອນ ໂອ້ ມີຄວາມປ່ຽນແປງຫຼາຍເນາະພີ່ນ້ອງເນາະ. ນີ້ປ້າຍບ້ານເນາະ ບ້ານນາສະລອນ ເມືອງບົວລະພາ. ຮ້ານຂາຍເຄື່ອງ ເຄີຍມາແວະຢູ່ພີ່ນ້ອງເອີຍ ຮ້ານນີ້ເນາະ. ບໍ່ຮູ້ວ່າເພິ່ນຍັງເປີດຮ້ານຂາຍເຄື່ອງຄືເກົ່າບໍ່? ໂອ້ ອາລົມດີແທ້ແມ່ຄ້ານີ້ເນາະ. ໂອ້ ຂາຍ 170 ພັນ. ມາແຕ່ເຮັດວຽກເຮັດງານລະບໍ່ນີ້? ໂອ້ ເຈົ້າບໍ່ ແມ່ນບໍ່ເຈົ້າຂອງຮ້ານ ຫຼືວ່າຜູ້ນີ້? ສອງເອື້ອຍນ້ອງ ສອງເອື້ອຍນ້ອງເລີຍ. ແມ່ນ. ຕອນຂ້ອຍມາຊື້ເຄື່ອງ ມາຊື້ນຳເຈົ້າເນາະ. ແມ່ນ. ອັນນີ້ລະເອື້ອຍ. ແມ່ນ. ອັນນີ້ລະນ້ອງ. ໂອ້ ບໍ່ຈື່ເນາະ ຫຸ່ນດີຂຶ້ນເນາະດຽວນີ້ເນາະ. ຫວາຍ ງາມຂຶ້ນເນາະ. ຂອບໃຈຄ່າຊົມ. ມາຢູ່ເຮືອນລະເຮັດຫຍັງມື້ນີ້ ຂາຍເຄື່ອງຄືເກົ່າບໍ່? ປູກມັນ. ໂອ້ ໜູດາວເປັນລູກສາວກົກ ຈົບຊັ້ນ 6 ກັບມາປູກມັນຢູ່ບ້ານມື້ນີ້ເນາະ. ແມ່ນ. ບໍ່ໄດ້ໄປເຮັດວຽກແລ້ວ? ໄປ ຍັງຊິໄປ ຍັງບໍ່ກຳນົດໄປ. ຢູ່ດົງໃຕ້ບໍ່ ຖ້າເຈົ້າໄປ? ແມ່ນ. ໂອ້ ນີ້ພີ່ນ້ອງໄປເຮັດວຽກຢູ່ດົງໃຕ້ ມີສອງເອື້ອຍນ້ອງເນາະ. ຜູ້ນີ້ກໍໄປເຮັດວຽກດົງໃຕ້ຄືກັນ? ໄປນຳກັນທັງສອງ. ໄປນຳກັນທັງສອງເລີຍ. ນີ້ ຄັນບໍ່ເຫັນຢູ່ບ້ານຄືຈັ່ງຊີ້ນີ້ ໄປແຖວນັ້ນນະ ບໍ່ຮູ້ເລີຍເດ້ວ່າເປັນຄົນເຂດນີ້ນະພີ່ນ້ອງ. ນີ້ເນາະ ມັກປູກມັນຄືກັນ. ເອົາໄປຊິເລີແລ້ວ ປົບແລ້ວ ຢ້ານກ້ອງ ຢ້ານກ້ອງ. ຈັ່ງໃດ ຈັ່ງໃດເຂົາເບິ່ງແຖວອັນ ແຖວຢູ່ທາງພຸ້ນວ່າ ອ້າວ ຄືວ່າເຄີຍເຫັນມາອັນນັ້ນຢູ່ນະ ເພາະວ່າເຄີຍເຫັນມາທຳງານແຖວນີ້ຢູ່ນະ ເພາະວ່າເນາະ. ຢູ່ແຕ່ກັບເອື້ອຍສອງຄົນນີ້ບໍ່? ແມ່ນ. ພໍ່ແມ່ເດ້ຊະ? ເມືອບ້ານ ບ້ານນາຊຽງໂຄນ. ບ້ານນາຊຽງໂຄນ. ແມ່ນ ເມືອງໄຊບົວທອງ. ໂອ້ ຢູ່ໄຊບົວທອງພຸ້ນ. ແມ່ນ. ກໍເລີຍຢູ່ແຕ່ສອງຄົນນີ້. ແມ່ນ. ກັບມາຢູ່ບ້ານຢູ່ຊ່ອງພີ່ນ້ອງເນາະ ບັດນີ້ເນາະ. ໂອ້ ກະດຽວໄປພຸ້ນກະດຽວຊິເຈີຄູ່ເຈີຄີງເຈີເນື້ອຄູ່ ບໍ່ເຈີບໍ່ໄປທາງນັ້ນ? ບໍ່ມີ. ບໍ່ມີບໍ່? ນີ້ພີ່ນ້ອງເນາະ ຄົນຜູ້ຈົບໜ້າຈົບຕາເຈືອແມ່ນຢູ່ບໍ່ວ່າບໍ່ມີເນາະ. ຈະໄດ້ຜູ້ບ່າວຟັງຢູ່ໃນຄລິບນີ້ພໍແຮງແລ້ວເນາະ. ເຮັດຫຍັງໄປຕົວະເຂົາອີກວະ. ເອົາແນວບໍ່ມີ ເນາະ. ບັດນີ້ມາ ກັບມາຢູ່ນີ້ມາເຮັດອັນສວນມັນນີ້ ເຮັດກັບໃຜຊະ? ເຮັດກັບພໍ່ແມ່. ໂອ້ ເຮັດກັບພໍ່ກັບແມ່. ໂດຍ. ໂອ້ ນີ້ພີ່ນ້ອງ ເປັນສາວຊົນນະບົດເດ້ພີ່ນ້ອງ ແຕ່ວ່າໄດ້ໄປທຳງານຢູ່ໃນເມືອງແລ້ວ ເຮັດວຽກຢູ່ໃນເມືອງແລ້ວພີ່ນ້ອງເນາະ. ຖືວ່າຫຼາຍຟ້າຫຼາຍປີແລ້ວ ແລ້ວກໍໄດ້ເດີນທາງກັບມາຢູ່ບ້ານ. ເອົາ ມີສັນຍານບໍ່? ມີ. ເອົ້າ ສັນຍານມີເສີຍ. ຫຼັກຫຍັງນີ້ຮະ? ຫຼັກ 7. ໂອ້ ຫຼັກ 7 ລະໄດ້ເນາະ. ແມ່ນ. ຫຼັກ 7 ກັບຫຼັກ 5 ເຂົ້າອັນນັ້ນກັນເດ້ເນາະ ເຂົ້າຫຸ່ນກັນເນາະ. ອັນນີ້ຊື່ຫຍັງເຈົ້າຜູ້ເອື້ອຍນະ? ຊື່ແກ້ວ. ຊື່ແກ້ວ. ໂອ້ ເຈົ້າເດ້? ຊື່ລຳ. ຊື່ລຳ. ໂອ້ ແກ້ວລຳ ລຳໃຫ້ເບິ່ງນີ້ດູ. ລຳບໍ່ເປັນ. ລຳບໍ່ເປັນ. ສາວແກ້ວ ສາວລຳເນາະ. ກັບມາຢູ່ບ້ານມີແຕ່ເຮັດສວນມັນຕົ້ນນີ້ບໍ່? ແມ່ນ. ເຮັດສວນມັນຕົ້ນ. ບໍ່ໄດ້ລ້ຽງເປັດລ້ຽງໄກ່ບໍ່? ລ້ຽງຢູ່ຫາບໍ່ຫຼາຍ. ລ້ຽງຫາບໍ່ຫຼາຍເນາະ. ເຫັນໄປພຸ້ນສະປິກແລ້ວ. ບໍ່ໄດ້ອັນນັ້ນເລີຍບັດນີ້ເນາະ. ໂອ້ ຂະຫຍາຍຮ້ານບໍ່ນີ້? ແມ່ນແລ້ວນີ້ເນາະ. ແມ່ນ. ຕອນຂ້ອຍມາສ່ຳນີ້ເນາະ. ແມ່ນ. ບັດນີ້ມາສ່ຳພີ້ແລ້ວພີ່ນ້ອງ. ນີ້ຢູ່ສອງຄົນໄດ໋ນີ້ໄດ໋. ໂອ້ຍ ຂໍໂທດເດີ. ນີ້ມີສັນຍານຄົບເນາະນີ້ເນາະ. ນີ້ ລົງໄປນີ້ ອໍ ເຮືອນຫຼັງໃຫຍ່ເນາະ. ໂຕ ດຸງນີ້ປູດລຶ ດຸງນີ້. ເຮືອນເຈົ້າບໍ່? ແມ່ນ. ເຈົ້າຄືໄດ້ເຮືອນຫຼັງໃຫຍ່ແທ້ນີ້? ບໍ່ທັນແລ້ວ. ບໍ່ທັນແລ້ວບໍ່? ອໍ ນີ້ແຫຼະພີ່ນ້ອງ ເຂົາເອີ້ນວ່າຄວາມດຸຄວາມໝັ່ນ ດຸໝັ່ນຂະຫຍັນພຽນ. ປາໂຕ ນີ້ ເບິ່ງເຮືອນເອື້ອຍເພິ່ນນີ້ພີ່ນ້ອງ ໂອ້ ຫຼັງບັກໃຫຍ່ ເອົາໄມ້ໝົດລຳໝົດຕົ້ນເລີຍເດ້ນີ້ ມາປຸກມາສ້າງນີ້ເນາະ. ເດ້ ນີ້ ເຮືອນຫຼັງບັກໃຫຍ່ໆນະ ເພິ່ນມາປຸກຢູ່ພີ້ ກາງທ້ອງໄຮ່ທ້ອງນາ. ອັນນີ້ແຫຼະເຂົາເອີ້ນວ່າຄວາມດຸຄວາມໝັ່ນ ທີ່ຊິໄດ້ເຮືອນຫຼັງໃຫຍ່ຄືຈັ່ງຊີ້ນີ້ ບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍ. ຈະວ່າເສົາໜາເທົ່ານີ້ ໜາ 40 ພຸ້ນເດ້ພີ່ນ້ອງ. ແຕ່ວ່າເຮົາເບິ່ງຄືຈັ່ງຊີ້ຄືບໍ່ໃຫຍ່ ແຕ່ທີ່ຈິງເສົາບັກໃຫຍ່ເລີຍເຮືອນເພິ່ນນີ້ເນາະ. ຖືວ່າບໍ່ທຳມະດາ ເພື່ອຈະເຮັດຈະຫາຈະສ້າງເຮືອນໄດ້ສ່ຳນີ້ເນາະ. ຫຼາຍປີແລ້ວບໍ່ເຮັດເຮືອນນີ້? ກໍລະປີນີ້ແຫຼະເບີ ກໍໄດ້ 2 ທິດນີ້ແຫຼະ. ອັນນີ້ບໍ່ແມ່ນດິນເຈົ້າບໍ່? ແມ່ນ. ດິນເຈົ້າຄືກັນ. ເອົາ ຄືປຸກຢູ່ລຸ່ມແທ້ຊັ້ນນະ? ແມ່ນນັ້ນກະ. ຄືໄປປຸກຢູ່ລຸ່ມພຸ້ນ ຄືບໍ່ປຸກຢູ່ເທິງນີ້? ຢ້ານຢູ່ພຸ້ນ. ຫຼີຂີ້ຝຸ່ນນະເນາະ. ແມ່ນ. ກໍເລີຍໄປປຸກຢູ່ພຸ້ນ. ແມ່ນ. ນີ້ ຫຼັງໃຫຍ່ເຕີບ ທ່ອນໄມ້ນີ້ຫຼາຍຟ້າຫຼາຍປີເຕີບແລ້ວເນາະ. ຈັ່ງໄດ້ເຮືອນສ່ຳນີ້ເນາະ. ອ້າວ ຫົວເຂົ້າໄປ ກະຈັງ. ໂອ້ ເຈົ້າເປັນຊ່າງແປງລົດບໍ່? ແມ່ນ. ບໍ່ ແປງໃຫ້ເບິ່ງໜ່ອຍດູນີ້. ອໍ ກອງສະຫຼຸບເລີຍ. ສະບາຍດີ. ໄປທາງເລີ ມາທາງເລີນີ້. ອາຍກ້ອງເດ້. ໂອ້ຍ ກໍວາງກ່ອນແຫຼະ ໂທລະສັບກໍລົມກັບຜູ້ບ່າວກ່ອນແຫຼະ. ມີໄດ້ຊື້ ເອົາ ລັອກກ່ອນ ລັອກໂທລະສັບກ່ອນ. ເອີ້ນກັນໄດ້ເລີຍຊະ. ເອົາ ມີຊື່ເອີ້ນດຽວນັ້ນເລີຍ. ເອີຍ ນ້ອງ ສອງຄົນ. ອໍ ຜູ້ນັ້ນເອີ້ນນ້ອງ. ບໍ່ ມັນຕ້ອງ ຄືຢູ່ບໍ່ ຝາແຝດ? ຄືຢູ່ ຄືຢູ່ໃດ໋. ຜູ້ນີ້ເປັນເອື້ອຍ ນີ້ເສື້ອດຳບໍ່? ຜູ້ນີ້ເປັນເອື້ອຍ ຜູ້ນີ້ເປັນນ້ອງ. ນີ້ສາວແກ້ວບໍ່? ແກ້ວລຳ ອັນນີ້ສາວລຳ. ສາວລຳ. ສອງອ້າຍນ້ອງ. ລຳແກ້ວແຮງຄັກ. ອັນນີ້ແກ້ວລຳ ລຳແກ້ວ ແກ້ວລຳ ສອງອ້າຍນ້ອງ ຮັກ ກໍໜ້າຕາຄ້າຍໆກັນ. ສອງອ້າຍນ້ອງ ເນາະ. ເອື້ອຍກໍງາມ ນ້ອງກໍງາມເນາະ ຊິຮັກໄປດີ. ເລີກເອົາແລ້ວນະ. ຫາຄູ່ໃຫ້ແດ່ເດີ. ຍັງບໍ່ໄດ້ບໍ່? ຫາຄູ່ບໍ່? ຢາກໄດ້ຄູ່ປູ່ມັນຕົ້ນ. ຢາກໄດ້ຄູ່ປູ່ມັນຕົ້ນ. ມັນກໍບໍ່ຍາກແລ້ວ ເລືອກເອົາເລີຍຢູ່ນີ້. ມື້ອື່ນຊິໄປປູກນະ ຊິປູກຊອຍນີ້. ມື້ອື່ນກໍໄປປູກ ນີ້ ມື້ອື່ນພໍດີເລີຍ. ຝາກເດີ ຄົນເຮົານີ້ຜູ້ໜຶ່ງ. ປູກແຕ່ມື້ແລກນີ້ບໍ່ໄດ້. ມື້ນີ້ບໍ່ໄດ້ໄປມື້ນີ້ເນາະ? ມື້ນີ້ຍັງບໍ່ໄດ້ໄປ. ພັກຜ່ອນ. ຄັນໄປກໍມີເຫັນແຫຼະເນາະ. ຄັນໄປກໍມີເຫັນ. ຢ່າວ່າມາ ຢ່າວ່າໄປມາແລ້ວ. ມາກັບ ຫຼັງຈາກທີ່ມາແຕ່ເຮັດວຽກເຮັດງານຢູ່ໃນເມືອງ ແລ້ວກັບມາຢູ່ບ້ານແລ້ວ ໄປຫາຢູ່ຫາກິນແນວເລີຍບັດນີ້? ບໍ່ໄດ້ໄປຫາເລີຍ. ເອົາ ເຮັດແນວໃດ ຊິໄດ້ກິນເຂົ້າກັບອີ່ສັງລະມື້ແລງ? ຫາຜັກຫາຫຍ້າຊື້ກິນ. ໂອ້ ຊື້ເອົາເນາະ. ແມ່ນ. ຊື້ຢູ່ເລີຍ ມີບ່ອນ ເວລາ ໄປວິລະພຸ້ນ. ແມ່ນ. ເອົາມື້ລະ ໂອ້ຍ ບໍ່ໄດ້ຄືເຮີ້ຍ. ໄປໄກເຕີບ ແຕ່ໂອ້ຍ ເຂົາເຈົ້າຊິງຈຸນີ້ຫັ້ນ ເຂົາເຈົ້າ ເຄີຍເລີຍ ເນາະ ໄວເນາະ. ເຄີຍ. ໄປເກືອບຄູ່ມື້ເລີຍບໍ່? ກໍພໍໄປ ກໍມີຄູ່ມື້. ທາງສະບາຍແລ້ວເນາະ ສ່ຳນີ້ເນາະ. ຊື້ມາແລ້ວກໍມາໄວ້ຢູ່ຕູ້ເຢັນໄວ້. ແມ່ນ. ຢູ່ສອງອ້າຍນ້ອງນະ. ຊື້ແກ້ວ ຊື້ລຳ ມາທາງພີ້ ມາທາງນີ້ ຈະກັບແຕ່ເລີຍ ກັບທາງເກົ່າ. ຍັງຊິໄປທາງໜ້າເຕັກໆເລີຍ. ໂອ້ ທາງຍາກເລີຍເນາະ ທາງນະ. ແຕ່ຄັນວ່າໄປເສັ້ນທາງບ້ານນ້ຳມະໂຫນະ ຍາກ. ຂ້ອຍຫາມາມື້ວານນີ້ ມື້ຊືນນັ້ນນະ. ຍາກບໍ່? ຂີ້ຝຸ່ນຢູ່ພີ້ແຫຼະ. ຫາຝົນບໍ່ໄດ້ຕົກເລີຍເນາະ. ມັນບໍ່ໄດ້ຕົກ ແມ່ນຕົກຂ້າມນ້ຳມະໂຫ. ແຕ່ນ້ຳມະໂຫໄປເຊບັນທາພຸ້ນບໍ່ໄດ້ຕົກເລີຍເດ້. ໄປທາງພຸ້ນເນາະ ບໍ່ຕົກເລີຍ ຕົກໄປທາງຕະເປຍເລີຍແຫຼະ. ແມ່ນແຫຼະ ເລີຍ. ເຈົ້າມາແຕ່ເຮັດວຽກບໍ່? ເຮັດວຽກຢູ່ຊັ້ນລະ. ເຈົ້າພໍ່ ອັນຢູ່ແຖວທ່າແຂກນີ້ແຫຼະ ບໍ່ໄດ້ໄປ ໄກ. ຢ່າແຫຼະ. ບັນຍາກາດໝູ່ບ້ານເພິ່ນ ບັນຍາກາດຄ່ອຍຄ່ຳລົງແລງພີ່ນ້ອງເນາະ. ນີ້ແຫຼະກໍຈະມີສັດລ້ຽງຂອງຊາວບ້ານເພິ່ນນີ້ເນາະ ເລີ່ມຫຼັ່ງໄຫຼເຂົ້າມາຈາກບ່ອນທີ່ເຂົາເຈົ້າປ່ອຍໄປກິນຫຍ້າກິນຄາ ຫຼືວ່າບ່ອນເຂົາເຈົ້າໄປລ້ຽງເນາະ. ກໍຈະມີແຕ່ງົວຄວາຍພີ່ນ້ອງເນາະ ທີ່ປ່ອຍຕາມທຳມະຊາດນີ້ ທີ່ມີແຕ່ໂຕຕຸ້ຍໂຕພີ ຫຼືວ່າໂຕໃຫຍ່ໆເນາະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ວ່າມີຄວາມດຸໝັ່ນຂະຫຍັນພຽນເນາະ ລ້ຽງເປັດລ້ຽງໄກ່ ລ້ຽງງົວລ້ຽງຄວາຍເນາະ. ໂອ້ ເຮືອນນີ້ມຸງສັງກະສີແລ້ວ ປີຜ່ານໆມານີ້ເຂົາເຈົ້າມຸງອັນນັ້ນພີ່ນ້ອງເນາະ ມຸງໄມ້ມຸງແປ້ນ. ນີ້ແຫຼະເປັນເຮືອນໝູ່ບ້ານຊົນເຜົ່າບຣູເນາະ ກໍຈະຄ້າຍໆກັນກັບຊົນເຜົ່າຜູ້ໄທຄືກັນພີ່ນ້ອງເອີຍ. ນີ້ເປັນເຮືອນເກົ່າແກ່ດັ້ງເດີມບູຮານ. ເຮັດໄປສັງຢູ່ແມ່ເຖົ້າ? ໜຶ້ງເຂົ້າບໍ່? ເຮັດກິນບໍ່? ຕະຈາບໍ່? ໂດຍ ຢູ່ດີມີແຮງ. ນີ້ແຫຼະພີ່ນ້ອງເອີຍ ເອົາ ໄດ້ເດີນທາງມາແລ້ວກໍເກັບເອົາຮູບພາບບັນຍາກາດໝູ່ບ້ານເກົ່າແກ່ດັ້ງເດີມມາຝາກມາຕ້ອນເນາະ ພໍ່ແມ່ພີ່ນ້ອງ. ແຕ່ກ່ອນນີ້ຄືບໍ່ແມ່ນເຮືອນສັງກະສີ ແຕ່ກ່ອນນີ້ຄືວ່າໃຊ້ໄມ້ບໍ່ແມ່? ມຸງໄມ້ເນາະ. ດຽວນີ້ມີເງິນແລ້ວມຸງສັງກະສີແລ້ວ. ໂອ້ ບໍ່ເຫັນແລ້ວມຸງໄມ້ແບບນີ້ເນາະ. ອັນນີ້ໃບສັງນີ້ ໃບເຕີຍ ໃບຫຍັງ? ໃບເຊີຍ. ໂອ້ ເອົາມາສານເຮັດສາດນະເນາະ. ໂອ້ ຫາກໍໄປເອົາມາໄດ້ນີ້ເນາະ. ຫາກໍເອົາມາໄດ້ນີ້ພີ່ນ້ອງເອີຍ. ແຖວນີ້ນີ້ມີໃບເຊີຍນີ້ ເອົາມາສານເຮັດສາດເນາະ ນອນເຢັນສະບາຍເລີຍໄດ້ນີ້ໄດ໋. ໂດຍ ຍັງຕຳເຂົ້າຢູ່ບໍ່ດຽວນີ້? ຍັງສີເອົາແລ້ວ. ມີໂຮງສີແລ້ວເນາະ ທັນສະໄໝເນາະ ບໍ່ຄືສະໄໝຂ້ອຍມາແຕ່ກ່ອນເນາະ ຕອນເຊົ້າໆ ເຮືອນໃດກໍຕຳປຶກປັກ ປຶກປັກ ປຶກປັກໂລດເນາະ. ໂອ້ ດຽວນີ້ສີແລ້ວພີ່ນ້ອງເອີຍ ປ່ຽນແປງໄປຕາມການເວລາພີ່ນ້ອງ. ນີ້ມີໄຟຟ້າເຂົ້າ ມີສັນຍານອີກເນາະ ສັນຍານກໍຫຼັກ 7 ພີ່ນ້ອງເອີຍ ຫຼັກ 5 ຫຼັກ 7 ມີໝົດຢູ່ໃນນີ້. ຂອບໃຈເດີແມ່ເຖົ້າເດີ ບ້ານສວນ. ນີ້ ອັນນີ້ແມ່ນເຮືອນສາວພອນເນາະ ສາວພອນນີ້ເອົາຜົວແລ້ວ ສາວພອນນີ້ເນາະ. ແຕ່ງເມືອແລ້ວບໍ່ ຫຼານສາວເຈົ້ານີ້? ເມືອເຮືອນຜົວແລ້ວ. ໂອ້ ຜົວກໍຢູ່ບ້ານນີ້ແຫຼະ. ນີ້ເຮືອນນ້ອງສາວເນາະ ສາວພອນເອົາຜົວແລ້ວພີ່ນ້ອງເອີຍ. ເອົາ ດຽວເລາະເບິ່ງບັນຍາກາດໝູ່ບ້ານຍາມແລງໆ ພີ່ນ້ອງ ທີ່ໝູ່ບ້ານນາສະລອນ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ຕັ້ງຫຼັກປັກຖານມາຕັ້ງແຕ່ບູຮານນະການເນາະ ແຕ່ປູ່ສັງກະສາ ຍ່າສັງກະສີ. ນີ້ສັງເກດຈາກບ້ານເພິ່ນນີ້ເນາະ ນີ້ເປັນບ້ານເກົ່າແກ່ ມີຕົ້ນໄມ້ ຕົ້ນມ່ວງ ຕົ້ນມີ້ເນາະ ໃຫຍ່ໆໂລດນີ້. ສະແດງເຖິງວ່າໝູ່ບ້ານນີ້ນີ້ເພິ່ນສ້າງມາ ຫຼືວ່າຕັ້ງບ້ານມານີ້ຫຼາຍຟ້າຫຼາຍປີແລ້ວເນາະ. ໂອ້ ທາງນີ້ກຳລັງເຮັດສັງເດ້ນີ້ເນາະ. ໂອ້ ກຳລັງເຮັດເຮືອລົດໄຖພີ່ນ້ອງ. ສັດລ້ຽງເພິ່ນກໍຈະປ່ອຍຕາມທຸນບ້ານຈັ່ງຊີ້ເລີຍນະ. ສະແດງວ່າ ໂອ້ ບ້ານນີ້ມີນ້ຳ ມີນ້ຳແລ້ວເນາະ. ສະບາຍເນາະ ບັດນີ້ເນາະ ບໍ່ໄດ້ໄປຕັກໄກເນາະ ນ້ຳເນາະ ຕັກໃກ້ໆເລີຍເດີນີ້ເນາະ. ໂອ້ ກຳລັງເຮັດໂຮງລົດໄຖໃໝ່ ມ້າງບໍ່ ຫຼືວ່າເຮັດອັນນີ້? ມ້າງ ມັນຫັກຈັກຊີ. ມັນຫັກເນາະ. ໂອ້ ພີ້ ຫັກແລ້ວ ແກ້ໄປຊັ້ນນີ້ ຄືມາຫັກຄັກແທ້ນີ້. ແກ່ມັນຕົ້ນ. ໂອ້ ແກ່ມັນຕົ້ນເນາະ. ມັນຕົ້ນໜັກໂພດ ກໍເລີຍອັນນີ້ຈົນຫັກເລີຍພີ່ນ້ອງເອີຍ. ນີ້ ເພິ່ນກຳລັງຊິເຮັດເຮືອນໃໝ່ອີກບັດນີ້ເນາະ. ເອົາໄມ້ແຂງ ເນື້ອແຂງໆແມ່ເຮັດເນາະ ມັນຈັ່ງທົນ. ຖືກຕາມັນ. ໂອ້ ແມ່ນແຫຼະ. ໄມ້ເປື່ອຍບໍ່ ເຈົ້າເຮັດນີ້? ໂອ້ ມັນຖືກຕາພີ່ນ້ອງເອີຍ ມັນຖືກຕາແລ້ວມັນຫັກໂລດໄດ໋. ອ້າວ ພາເລາະອີກກ່ອນພີ່ນ້ອງເອີຍ. ໂອ້ ນີ້ມີຄວາຍ ຄວາຍເຜືອກອີກນີ້ ຄວາຍເຜືອກເນາະ. ພາສາໄທເອີ້ນວ່າຄວາຍເຜືອກ ພາສາບ້ານເຮົາເອີ້ນວ່າຄວາຍດອນ ອັນນີ້ ຄວາຍດຳ ຄວາຍດອນນີ້. ເພິ່ນລ້ຽງເອົາເນາະ ຕາມບ້ານຕາມເຮືອນນີ້ແຫຼະພີ່ນ້ອງ. ນີ້ ແຕ່ລະຫຼັງຄານີ້ຖືວ່າເຈາະນ້ຳເດ້ພີ່ນ້ອງ ມີນ້ຳໝົດເນາະ. ໝູ່ບ້ານເພິ່ນກໍຈະຍາວໆໄປຈັ່ງຊີ້ນີ້ ຍາວໄປຕາມສາຍທາງນີ້ແຫຼະ. ຜູ້ໂຮງຮຽນຫຼັງງາມໆກໍຢູ່ທາງດ້ານລຸ່ມພຸ້ນກໍມີເນາະ. ເປັນໂຮງຮຽນບ້ານນາສະລອນ ມີໂຮງຮຽນປະຖົມສົມບູນບ້ານນາສະລອນຢູ່ທາງດ້ານລຸ່ມພຸ້ນ ຫຼັງງາມໆເລີຍເດ້ ໂຮງຮຽນຫຼັງນັ້ນ. ນີ້ໝູ່ບ້ານກໍຈະຍາວຢຽດໄປຈັ່ງຊີ້ນີ້ເນາະ. ດຽວປະຕຸກຈະເລາະລົງ ເລາະແຕ່ເຂດນີ້ແຫຼະລົງໄປເລີຍ ເພາະວ່າເຮົາໄປພຸ້ນກໍຕ້ອງໄດ້ຍ່າງໄກອີກພີ່ນ້ອງ. ກໍຈະພາເລາະເບິ່ງບັນຍາກາດເຂດນີ້ລົງໄປເລີຍ. ນີ້ ເຮືອນຫຼັງຍາວຫຼັງສູງໃນເຮືອນເພິ່ນນີ້ເນາະ. ໄປ ດຽວພາເລາະທ່ຽວຊົມບັນຍາກາດໝູ່ບ້ານນາສະລອນ. ບ່າວຕຸກເຄີຍມາຢູ່ເນາະ ເຄີຍມາຊ່ວຍຄອບຄົວໃດຄອບຄົວໜຶ່ງແຖວນີ້ແຫຼະ ແຕ່ເພິ່ນໄດ້ເສຍຊີວິດໄປລະ ຕາມການສອບຖາມເນາະ. ຊື້ເຂົ້າຊື້ຫຍັງມາໃຫ້ຄົນແບບເພິ່ນພິການຫັ້ນນະພີ່ນ້ອງເອີຍ ກໍເຄີຍຊ່ວຍເຫຼືອເພິ່ນຢູ່. ຜູ້ຄົນເລີ່ມຫຼາຍແລ້ວກະຖືວ່າ ໂອ້ຍ ເສັດ ພຸ້ນ ພຸ້ນ ງົວກິນເສື້ອແລ້ວພີ່ນ້ອງເອີຍ ງົວກິນເສື້ອແລ້ວ ພຸ້ນ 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 ໂອ້ ມັນປະແລ້ວ ມັນປະແລ້ວ ເອົາເລີຍນັ້ນ ອີດເລີຍ ອີດເລີຍ ໂອ້ ພຸ້ນ ແນ່ ປົບບາດນີ້ ງົວກິນເສື້ອເນາະ ມັນຈາບກິນເສື້ອ. ຖືວ່າປ່ຽນແປງຫຼາຍເນາະພີ່ນ້ອງເນາະ. ມາດຽວນີ້ເຂົາເຈົ້າເລີ່ມປູກມັນຕົ້ນ ມັນຕົ້ນນີ້ຫຼາຍເລີຍ. ພໍ່ແມ່ປະຊາຊົນໃນເຂດນີ້ ຖືວ່າເລີ່ມປູກມັນຕົ້ນປະມານ 2-3 ປີນີ້ ເຮົາເຫັນແຕ່ເສດບ່ອນລຳມັນນີ້ທີ່ເຂົາເຈົ້າຕັດເນາະ ລັກເອົາໄປປູກ. ນີ້ ອັນນີ້ຄືເລົ້າເຂົ້າເນາະ ເລົ້າເຂົ້າກໍຈະມີບ່ອນຝານມັນ ອັນປູກມັນນຳ. ບ້ານເພິ່ນນີ້ຈະບໍ່ມີຮົ້ວເນາະ ແລ້ວກໍຈະບໍ່ມີໃບຕາດິນນະພີ່ນ້ອງເອີຍ ໃບຕາດິນນີ້ຈະບໍ່ມີຢູ່ໃນເຂດບໍລິເວນນີ້. ແຕ່ລະໝູ່ບ້ານໄປໃນຊົນນະບົດຈະບໍ່ຄ່ອຍມີຄົນຢູ່ເນາະ ໃນບັນຍາກາດຍາມແລງນີ້ ສ່ວນຫຼາຍເຂົາເຈົ້າຈະໄປເຮັດໄຮ່ເຮັດສວນໝົດ. ນີ້ ອັນນີ້ກໍເປັນເຮືອນອີກຫຼັງໜຶ່ງເນາະ ທີ່ບ່າວຕຸກເດີນທາງມາ ກໍຖືວ່າຖ່າຍຄລິບຢູ່ບ້ານນີ້ກໍຫຼາຍຟ້າຫຼາຍປີ ກັບມາເຮົາກໍຍັງເຫັນຄືເກົ່າ ເປັນເຮືອນຫຼັງແບບບູຮານດັ້ງເດີມ ດັ້ງເດີມນີ້ ມີຕົ້ນພ້າວເນາະ ຕົ້ນພ້າວສູງໆເລີຍ. ນີ້ ເຂົາເຈົ້າປູກກ້ວຍບໍ ປູກຕົ້ນໄມ້ກິນໝາກບໍ ສະແດງເຖິງຄວາມດຸໝັ່ນຂະຫຍັນພຽນຂອງຊາວບ້ານນາສະລອນ ພີ່ນ້ອງເອີຍ. ນີ້ເຂົາເຈົ້າກໍເລີ່ມຂະຫຍາຍປຸກເຮືອນຂຶ້ນຕາມສັນພູພຸ້ນແຫຼະ ຂະຫຍາຍພື້ນທີ່ອອກ. ບາງຄົນເຂົາເຈົ້າດຸ ເຂົາເຈົ້າໝັ່ນ ເຂົາເຈົ້າກໍເຮັດຮົ້ວຂຶ້ນຈັ່ງຊີ້ ເພື່ອປ້ອງກັນໂຈນ ປ້ອງກັນຂະໂມຍ ຂີ້ລັກມັກຈົກເນາະ ງັດແງະອີ່ຫຍັງຕ່າງໆ. ນີ້ ອັນນີ້ແຫຼະພີ່ນ້ອງ ເປັນເຮືອນຂອງໝູ່ບ້ານຊົນເຜົ່າບຣູ ພີ່ນ້ອງ. ນີ້ເລີ່ມມີຝົນ ເລີ່ມມີຝົນໂປຍປາຍລົງມາແລ້ວ. ນີ້ ລະດູການນີ້ກໍຄືຈະມີຟ້າຝົນນີ້ຕົກຢູ່ຕະຫຼອດເດ້. ນີ້ ຍາມຟ້າຍາມຝົນເຮົາຕ້ອງລະວັງພີ່ນ້ອງເນາະ ເຮົາຕ້ອງລະວັງຫຍັງ? ລະວັງຕົ້ນໝາກພ້າວເນາະ ຕ້ອງຢູ່ໄກໆຕົ້ນໝາກພ້າວ ເພາະວ່າຢ້ານເນາະ ຢ້ານໝາກພ້າວຫຼົ່ນໃສ່ຫົວອີ່ຫຍັງຕ່າງໆເດ້ເນາະ. ເລົ້າເຂົ້າກໍບັກໃຫຍ່ ສະແດງເຖິງຄວາມດຸໝັ່ນຂະຫຍັນພຽນຂອງຊາວບ້ານນາສະລອນເນາະ. ລ້ຽງສັດໃຫຍ່ສັດນ້ອຍໄວ້ຂາຍແດ່ເນາະ ສົ່ງລູກຮຽນແດ່ ຂາຍເຮັດເຮືອນແດ່ເນາະ ອີງຕາມສະພາບເສດຖະກິດ. ນີ້ ໝູ່ບ້ານເພິ່ນກໍເປັນໝູ່ບ້ານໜຶ່ງທີ່ອຸດົມສົມບູນເນາະ ມີສັດລ້ຽງງົວຄວາຍ ມີໄຮ່ນາຮົ້ວສວນເນາະ ໃຫ້ລູກໃຫ້ຫຼານໄດ້ເຮັດໄດ້ສ້າງ ໄດ້ສ້າງສາພັດທະນາ. ບາງຫຼັງກໍຈະມີພໍ່ເຖົ້າແມ່ເຖົ້າ ພໍ່ຕາແມ່ນາຍເດັກນ້ອຍຢູ່ ບາງຫຼັງກໍຈະບໍ່ມີຄືຈັ່ງຊີ້ແຫຼະນີ້ ບໍ່ມີເລີຍເນາະ ບໍ່ມີຄົນຢູ່ເລີຍ ມີແຕ່ສັດລ້ຽງເພິ່ນນີ້. ໂອ້ຍ ສະອອນເດ້ ສັດລ້ຽງມີແຕ່ໂຕໃຫຍ່ໆເນາະ ໂຕໃຫຍ່ຄັກອີ່ຫຼີພີ່ນ້ອງ. ນີ້ ໂອ້ ເພິ່ນມີອ່າງນ້ຳແລ້ວນີ້ພີ່ນ້ອງ ມີອ່າງນ້ຳ ມີອ່າງນ້ຳປະປາ ສ້າງວັນທີ 30 ເດືອນ 4 2021 ບຸນຍົງ ສຸນີລະວິງ ໂອ້ ເປັນຄົນສ້າງອ່າງນ້ຳນີ້ເພື່ອກະຈາຍໃຫ້ແກ່ຊຸມຊົນເນາະ. ນີ້ລະ ເປັນໝູ່ບ້ານໃນຊົນນະບົດພີ່ນ້ອງ ທີ່ບ່າວຕຸກໄດ້ມີໂອກາດເດີນທາງມາຢ້ຽມຢາມຖາມຂ່າວ. ເຮືອນຫຼັງໃຫຍ່ກໍມີເນາະພີ່ນ້ອງເນາະ ເຮືອນຫຼັງບັກໃຫຍ່ໆ ເຮືອນເພິ່ນນີ້ພຸ້ນ ມີລົດຟອດ ມີລົດໄຖໃຫຍ່ອີກເນາະ ເຮືອນຫຼັງໃຫຍ່ໆເລີຍ. ຖືວ່າບ້ານເພິ່ນນີ້ກໍມີການພັດທະນາເນາະ ທີ່ດີຂຶ້ນພໍສົມຄວນເດ້ ມີເສດຖະກິດທີ່ດີ ມີຫົວຄິດປະດິດສ້າງ. ນີ້ ອັນນີ້ກໍກຳລັງປຸກເຮືອນຫຼັງໃຫຍ່ຄືກັນເນາະ ກຳລັງຕັ້ງເສົາ ນີ້ ຖອກເສົາເທຄານໄດ້ບັດນີ້ເນາະ ນີ້ ຮຽບຮ້ອຍແລ້ວ ແລ້ວກໍເອົາດິນເຂົ້າ ນີ້ ນີ້ເນາະ ເຮົາເຮັດໄປແຕ່ລະຟ້າລາປີເນາະ ເຮົາໄດ້ສ່ຳໃດເຮົາເຮັດສ່ຳນັ້ນ. ນີ້ເຂົາເຈົ້າກໍເລີ່ມຖອນໄມ້ເຮືອນ ເຄື່ອງເຮືອນເນາະ ມຸງຫຼັງຄານີ້ ກະເບື້ອງກໍມີເນາະ ແລ້ວກໍໄມ້ນີ້ກໍມີແລ້ວ. ນີ້ແຫຼະສະແດງເຖິງຄວາມດຸໝັ່ນເນາະ ສະແດງເຖິງຄວາມຢາກໄດ້ຢາກມີ ຢາກເຮັດຢາກສ້າງຂອງຊາວບ້ານ ບໍ່ວ່າຈະຢູ່ບ້ານໃດຢູ່ເຂດໃດເນາະ. ຖ້າເຮົາດຸເຮົາໝັ່ນເນາະ ເຮົາເບິ່ງເພິ່ນເບິ່ງໂຕ ເຮົາເຮັດເຮົາສ້າງ ມັນກໍຈະໄດ້ຈະມີຄືຈັ່ງຊີ້ແຫຼະນີ້. ທາງນີ້ຄືກັນເນາະນີ້ ສາຍໄຟທີ່ເຮົາເຫັນນີ້ບໍ່ແມ່ນອັນອື່ນເດ້ພີ່ນ້ອງເອີຍ ເປັນນ້ຳບາດານທີ່ເພິ່ນເຈາະເນາະ ເປັນໂຄງການ ຫຼືວ່າໜ່ວຍງານພາກລັດເຈາະ ແລ້ວກໍຈະຕໍ່ເນາະ ຕໍ່ສາຍຢາງມາແຕ່ລະເຮືອນນີ້ ນີ້ແຕ່ລະເຮືອນນີ້ເຂົາເຈົ້າຈະມີສາຍຢາງແບບນີ້ ເອົາມາປະໄວ້ຈັ່ງຊີ້. ຖ້າໃຜຢາກໄດ້ນ້ຳ ໃຜຢາກໄດ້ນ້ຳ ກໍຈະມາແກະ ແກະແລ້ວກໍຕໍ່ມັດໃໝ່ ແລ້ວກໍຈະສຽບເນາະ ສຽບໄຟພີ່ນ້ອງ ສຽບໄຟໃສ່ນັ້ນ ແລ້ວກໍຈະ ມັນກໍຈະຂຶ້ນເຮືອນໃຜເຮືອນມັນ ເຮົາກໍເລີຍເຫັນເປັນສາຍໄຟເນັ່ງໄປໃສ່ເຮືອນໃຜເຮືອນມັນຄືຈັ່ງຊີ້ເນາະ. ອ້າວ ກັບມາທີ່ເຮືອນໃນບ້ານ ເຮົາຈະເລາະໄປໂຊນນີ້ ແລ້ວເຮົາກໍຈະໄປຈົບທີ່ເຮືອນສາມສາວ ເຮືອນຫ້າສາວຄືເກົ່າພີ່ນ້ອງ. ເຮືອນຫຼັງນີ້ບ່າວຕຸກກໍເຄີຍຂຶ້ນໄປສຳພາດເດ້ ແຕ່ວ່າດຽວນີ້ປັດຈຸບັນນີ້ເພິ່ນໜ້າຈະບໍ່ຢູ່ເຮືອນ ເພິ່ນໜ້າຈະໄປໄຮ່ໄປສວນ. ເຫັນແຕ່ເຄື່ອງນຸ່ງຂອງຖືພຸ້ນເນາະ ຢູ່ເຮືອນນີ້ ແຕ່ເພິ່ນກໍຈັກຊິຈື່ບ່າວຕຸກຫຼືບໍ່ ເພາະວ່າກໍດົນເຕີບທີ່ບໍ່ໄດ້ເດີນທາງມາຖ່າຍໝູ່ບ້ານແຫ່ງນີ້ ຫຼືວ່າບໍ່ໄດ້ ເຫັນບໍ່ນີ້ ແຂກມາເຮືອນນີ້ເຂົາເອີ້ນວ່າ ເຫັນໄກ່ຕີກັນ ເຂົາເອີ້ນວ່າແຂກມາເຮືອນເນາະ. ໄປພີ່ນ້ອງ ດຽວພາມາໂຊນນີ້ພີ່ນ້ອງ ໂຊນນີ້ກໍຊິລົງໄປສູ່ເຮືອນ ຍັງແຕ່ສາມສີ່ສາວເນາະ ຈາກຫ້າສາວກະ ນີ້ແຫຼະບັນຍາກາດຂອງໝູ່ບ້ານເພິ່ນພີ່ນ້ອງ. ຜູ້ ກໍມີເຮືອນຫຼັງນ້ອຍຫຼັງໃຫຍ່ປະປົນກັນໄປ ແຕ່ສ່ວນຫຼາຍນີ້ກໍຈະເປັນເຮືອນໄມ້ໝົດພີ່ນ້ອງເອີຍ ເຮືອນເຄິ່ງຖາວອນກໍເປັນເຮືອນໄມ້. ນີ້ແຫຼະ ມັນຈະເຢັນສະບາຍເລີຍ ເວລາທີ່ວ່າຍາມຮ້ອນຍາມຫຍັງຕ່າງໆເນາະ. ໂອ້ ຫຼັງນັ້ນພີ່ນ້ອງ ໂອ້ ຄັກ ງາມຄັກເນາະ ເຮືອນຫຼັງນັ້ນເນາະ. ໂອ້ 9 12 13 14 15 ເສົາພີ່ນ້ອງ ເຮືອນຫຼັງນີ້ ເປັນເຮືອນຫຼັງງາມໆນີ້ເນາະ ຖືວ່າເຂົາເຈົ້າອອກແບບເອງເດ້ ນີ້ ອອກແບບເອງເລີຍ ເຮັດເຮືອນເຮັດຊານນີ້ເນາະ. ແຕ່ເຮົາຈະບໍ່ໄດ້ໄປເບິ່ງໄກໆເດີ ອັນນີ້ເຂົາເອີ້ນວ່າເປັນເຮືອນເສດຖີໃນຊົນນະບົດກໍວ່າແມ່ນເນາະ. ນີ້ກໍຈະປຸກໆໆ ເລົ້າເຂົ້າກໍຈະລຽນໆໆກັນ ທາງພຸ້ນກໍມີ. ທາງນີ້ຄືຊິເປັນເຮືອນຄົວແລ້ວ ອັນນີ້ປຸກເຮືອນໃຫຍ່ ທາງນີ້ກໍເປັນເຮືອນຄົວນີ້ເນາະ. ໂອ້ ຫຼິ້ນເກມເນາະ ເນາະ ຄັກເນາະ. ນີ້ເຮືອນເພິ່ນກໍສູງຢູ່ເດ້ພີ່ນ້ອງ ສູງຄັກຢູ່. ນີ້ແຫຼະຄືບັນຍາກາດໝູ່ບ້ານນາສະລອນ ທີ່ໄດ້ມີໂອກາດເດີນທາງເກັບມາຝາກມາຕ້ອນເນາະ. ເປັນບັນຍາກາດຍາມແລງ ຕອນຄ່ອຍຄ່ຳລົງແລງ ຟ້າຝົນກໍກຳລັງມາເລີຍ. ເຮົາໄດ້ມີໂອກາດເດີນທາງມາໝູ່ບ້ານນີ້ໃນຮອບປີໜຶ່ງກໍວ່າແມ່ນເນາະ ແຕ່ສ່ວນຫຼາຍນີ້ຈະໄປກາຍມາກາຍ ຈະບໍ່ຄ່ອຍໄດ້ຖ່າຍ. ຖ້າຖ່າຍນີ້ກໍໜ້າຈະປະມານປີກວ່າໆລະ ທີ່ມາຖ່າຍໝູ່ບ້ານແຫ່ງນີ້ ນັບຕັ້ງແຕ່ສາວປານ້ອຍພາເລາະບ້ານ. ແຕ່ບ່າວຕຸກໄດ້ມີໂອກາດເດີນທາງມາຢ້ຽມຢາມຖາມຂ່າວນ້ອງສາວເພິ່ນເນາະ ກໍຄືບ້ານຫ້າສາວນີ້ ກໍຄືເຈີແຕ່ເອື້ອຍເພິ່ນ ກໍຄືນ້ອງສາວສອງເນາະ ກໍເປັນເອື້ອຍກົກນັ້ນ ກໍໄດ້ສຳພາດ ຫຼືວ່າໄດ້ກິນເຂົ້າ ໄດ້ອັນແວະກິນນ້ຳກິນໃນ ແລ້ວເຮົາກໍຊິໄດ້ເດີນທາງຕໍ່ອີກພີ່ນ້ອງເນາະ. ເສັ້ນທາງການເດີນທາງຂອງເຮົາຍັງອີກຍາວໄກ. ໄດ້ມີໂອກາດເດີນທາງມາແລ້ວ ກໍໄດ້ເກັບເອົາຮູບພາບບັນຍາກາດມາຝາກມາຕ້ອນພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມເນາະ. ກໍຫວັງວ່າຈະແບ່ງປັນຄວາມສຸກຄວາມຮູ້ໃຫ້ກັບທ່ານຜູ້ຊົມ ໄດ້ເຫັນຫຼາຍບ້ານຫຼາຍທີ່ຫຼາຍເມືອງຄືຈັ່ງຊີ້ ຄົນທີ່ບໍ່ສາມາດເດີນທາງມາໄດ້ເນາະ ຫຼືວ່າຄຽດກ່ຽວກັບວຽກກ່ຽວກັບງານ ຫຼືວ່າຟັງສຽງລົດສຽງລາຍານພາຫະນະເນາະ ຫຼືວ່າເຈີມົນລະພິດອີ່ຫຍັງຕ່າງໆ ກໍສາມາດເບິ່ງຄລິບທີມງານຂອງທາງເຮົາໄດ້ ເພື່ອຜ່ອນຄາຍສະໝອງເນາະ ຫຼືວ່າແບ່ງປັນຄວາມສຸກໃຫ້ກັບທ່ານຜູ້ຊົມທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ພົບກັນໃໝ່ຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.